ອັນນີ້ທະເລແກບໍ່ນີ້ຮະ? ແມ່ນ ທະເລແກ. ງາມດີເດ້ມື້ອື່ນ. ແຊບ ແຊບພ້ອມ. ກາບສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝູ່ທຸກຄົນເນາະ. ມາ ມື້ນີ້ຂ້ອຍກໍຊິພາມາເບິ່ງບັນຍາກາດຢູ່ເຊບ້ານຂ້ອຍເນາະ ແຖວເດີ່ນເຊນີ້ກະ ແບບວ່າຕາມແຄມເຊຫັ້ນນະ ແຖວບ້ານຂ້ອຍຊ່ວງນີ້ລະດູນີ້ເຂົາກໍຈະປູກຢາ ປູກຫຼາຍຢ່າງແຫຼະ ແຕ່ດຽວນີ້ເຂົາສ່ວນຫຼາຍເຂົາປູກເປັນຫຼັກກະຈະເປັນຢາເສັ້ນກັບເຂົ້າໂພດເນາະ. ນີ້ ອັນນີ້ກໍຕອນຢູ່ໃນປ່າເຂົ້າໂພດ ຕອນນີ້ເຮົາກໍລົງມາເຊລະ ຢູ່ໃນສວນເຂົ້າໂພດ. ອໍ ເຂົ້າໂພດເຂົາກໍຜັກໃຫຍ່ຂະໜາດ. ອັນນີ້ກະບໍ່ຮູ້ວ່າເປັນຜັກເຂົ້າໂພດແດງຫຼືເຂົ້າໂພດຂາວເນາະ. ຫຼາຍເດ້ ບັນຍາກາດຢູ່ເຊຕອນປະມານ 2 ໂມງແລງ ອາກາດດີເດ້ມື້ນີ້ ມີລົມເຢັນຄ່ອຍໆພັດມາ. ດຽວນີ້ເຮົາກໍຊິມາຫາເລາະຊື້ເຂົ້າໂພດເນາະ ແຕ່ວ່າຍັງບໍ່ຮູ້ຈັກວ່າເຈົ້າຂອງສວນເຂົາຢູ່ສວນຫຼືບໍ່ ຫາເລາະເບິ່ງກ່ອນ. ໝາກອຶ ອັນນີ້ມີກົກໝາກອຶນຳໄດ໋ນີ້. ນີ້ ຄືຕາມລຸ່ມກົກໝາກເຂົ້າໂພດນີ້ກໍຈະມີໝາກອຶນຳ ຫຼາຍອີ່ຫຼີ. ທາງນີ້ກໍຈະເປັນຢາເສັ້ນ ສວນໂຕນີ້ ສວນນີ້ປູກເຂົ້າໂພດ ສວນນີ້ປູກຢາເສັ້ນ. ນີ້ ກົກຢາ ປີນີ້ຢາເສັ້ນເຂົາປູກບໍ່ຄ່ອຍຫຼາຍປານໃດເນາະ ເຂົາຈະປູກເຂົ້າໂພດຫຼາຍກວ່າປີນີ້. ດຽວມາຫາຖາມລາຄາໝາກເຂົ້າໂພດນຳເຈົ້າຂອງສວນເຂົາກ່ອນ. ລາຄາກໍບໍ່ແພງດອກ. ແພງບໍ່? ບໍ່ແພງ ບໍ່ແພງ. ອັນນີ້ຫາລົງມາເກັບ ຫຼືລົງມາຕັດເອົາກົກມັນອັນນີ້? ຕັດເອົາກົກ ເກັບແລ້ວ ເກັບພຸ້ນ. ຢູ່ພຸ້ນບໍ່ເຂົ້າໂພດ? ເອີ ໄດ້. ອັນນີ້ ເອື້ອຍຕັດຂາຍແລ້ວເດ້ເສົານີ້ ຕັດໃຫ້ໄທຫ້ວຍມ່ວງ 400,000. ເອີ ຕັດກົກມັນນີ້. ເອີ ຕັດໝາກມັນແຫຼະ ແລ້ວກະເອົາກົກມັນເມືອໃຫ້ງົວ. ເອີ ຕັດໝາກມັນ ໂອ້ 400,000 ພຸ້ນນະ. ອັນນີ້ເປັນໝາກເຂົ້າໂພດຫຍັງເຈົ້າປູກ? ເຂົ້າໂພດພັນນ້ຳເຜິ້ງ. ໝາກໂພດ ເອີ ພັນນ້ຳເຜິ້ງອະ ໝາກໂພດຂາວ ໝາກໂພດເຫຼືອງ. ອໍ ພັນນ້ຳເຜິ້ງຄືໝາກໂພດເຫຼືອງ. ອໍ ໝາກໂພດເຫຼືອງ. ເຈົ້າຂາຍໄປເດີໂຕນີ້? ຂາຍຫັ້ນ. ແປດຜັກຕໍ່ 20,000. ອໍ ໂອເຄ ຫຸບໃຫ້ແລ້ວສາມຫົວ. ເອົາບໍ່? ເອົາ. ເອີ ຈັກໜ່ອຍໄປເລືອກເບິ່ງ. ດຽວຈັກໜ່ອຍເລືອກເບິ່ງນະ ດຽວໃຫ້ລາວເລືອກເຂົ້າໂພດໃຫ້ກ່ອນ. ເຈົ້າຕັດຫຼາຍເຕີບຢູ່ບໍ່ນີ້? ຕັດຫຼາຍເຕີບຢູ່ບໍ່? ເອີ ຫຼາຍເຕີບແລ້ວ. ໂອ້ ຂ້ອຍກໍຊື້ບໍ່ຫຼາຍດອກ ຊື້ສອງສາມຜັກນີ້ແຫຼະ. ອັນນີ້ຄືກົກມັນທີ່ຕັດເກັບມື້ເຊົ້ານີ້ຫະນີ້. ວ້າ ເຂົ້າໂພດລາວງາມ ມີແຕ່ຫົວໃຫຍ່ໆ ເຂົ້າໂພດພັນນ້ຳເຜິ້ງ. ນີ້ກໍໜ້າຈະເປັນກົກຖົ່ວດິນບໍ່ລະ. ອັນນີ້ໜ້າຈະເປັນກົກໝາກຖົ່ວດິນພີ່ນ້ອງ. ວ້າ ຖົ່ວດິນລາວກໍປູກຫຼາຍເດ້. ມື້ກໍມີແຕ່ໜ່ວຍໃຫຍ່ ມື້ກໍໄດ້. ເປັນໜ່ວຍງາມໆ. ອັນນີ້ທະເລແກບໍ່ນີ້ຫະ? ແມ່ນ ທະເລແກ. ງາມດີເດ້ມື້ອື່ນ. ແຊບ ແຊບພ້ອມ. ໂອ້ ມັນຈະໜ່ວຍແບບສົມບູນ ສົມບູນຄັກອີ່ຫຼີ. ນີ້ ໜ່ວຍນີ້ກໍບັກໃຫຍ່ໜຶ່ງ ຄັກອີ່ຫຼີ. ປະສົມເກສອນ. ເອີ ນີ້ກົກຢາເສັ້ນເດີ ສຳລັບຜູ້ໃດທີ່ບໍ່ເຄີຍເຫັນນີ້ ແຕ່ກົກນີ້ບໍ່ເຄີຍເປັນ ກົກດຽວ. ນີ້ ເອົາສອງຜູດ 20,000. ໂອ້ ເອົານະຊະ ໄປຕົກ ເອົາສາມຜູດ ເອົາໂພດຂາວຜູດໜຶ່ງ ແລ້ວກໍໂພດນີ້ສອງຜູດ. ເອີ ເລືອກເລີຍ ເລືອກເລີຍ ເອື້ອຍຊິຫັກຕື່ມ. ມັນງາມອີ່ຫຼີ. ດຽວຊິເອົາເປັນສອງຜູດເອົາເດີພີ່ນ້ອງ. ເອົານີ້ແຫຼະ ເອົາສອງຜູດເອົາ ເອົາສາມຜູດເອົາ ບໍ່ຜິດ. ໂພດເຫຼືອງນີ້ເອົາສອງຜູດ ແລ້ວໂພດຂາວຊິເອົາໄປຜູດໜຶ່ງ. ໂອເຄ ສອງ ສີ່ ຫົກ ແປດ. ໂອເຄ ໂຕນີ້ຜັກມັນໃຫຍ່. ນີ້ ອັນນີ້ເຮົາໄດ້ມາແລ້ວເນາະພີ່ນ້ອງ. ເຮົາວັນສາມຜູດ. ໝາກໂພດງາມອີ່ຫຼີ ໝາກໂພດລາວ. ແປດຜັກ ແປດຜັກ 20,000 ແຕ່ວ່າຄັນມາຊື້ເຮົານີ້ລາວກໍຕື່ມ ອັນນີ້ລາວກໍຕື່ມໃຫ້ຂ້ອຍ 10 ປາຍຜັກພຸ້ນ ກໍ 20,000. ປະ ໂອ້ ໜັກອີ່ຫຼີ. ຈັກຊິລົງຄລິບຫຍັງ ຖ່າຍຄລິບໝາກກະໂພດແລ້ວລົງ. ໄປ ຂຶ້ນບັດນີ້.